ະນະເລີດບຸນປະຈຳປີ 2026 ຢູ່ທີ່ທ່ານ້ຳບ້ານເກີດໃຕ້ ສິງຂັນຫ້ານ ເລຂາພັກເມືອງ ເມືອງທຸລະຄົມ ວ່າໃຜຈະຄວ້າຂັນໄປ ວ່າໃຜຈະໄດ້ອັນດັບທີໜຶ່ງ ຮັບເງິນໄປ 25 ລ້ານກີບ ເປັນການຮ່ວມກັນລະຫວ່າງເຮືອສຸກແຟມິລີ ເຈດີບີ ຢູ່ລ່ອງນ້ຳຟ້າ ຮ່ວມກັບເຮືອສຸກໄກ່ທອງ ຈະເລີນສຸກ ຢູ່ລ່ອງນ້ຳຫວານ ຫົວເຮືອຄູ່ຄີ ສູສີກັນມາເວີຍ. ເປໄປເປມາ ເປໄປເປມາ ໃນນາມແຟມິລີ ເຈດີບີ ເປັນຈັ່ງໃດນາຍຊາຍ ຕອນນີ້ເອົາລະເວີຍ ໃນນາມໄກ່ເອີຍ ໄກ່ທອງ ສາຍຈະເລີນສຸກ ໄກ່ທອງຈະເລີນສຸກ ຕອນນີ້ຫົວປາຍທ້າຍເປີດລະເບີດ ເປີດເປີດມາ ຊາຍຈຳນວນດີ ຫົວເງິນສາມລ້ານເຈັດສິບ ເປັນຄູ່ຊິງ ເປັນຄູ່ຊິງທີ່ສົມນ້ຳສົມເນື້ອ ມາເບິ່ງກັນວ່າໃນນາມແຟມິລີຈະໜີໄດ້ຫຼືບໍ່ໄດ້. ບໍ່ໄດ້ ບໍ່ຮູ້ ແຕ່ເບິ່ງດີໆ ຕອນນີ້ຄູ່ນີ້ສູສີ ແຟມິລີເລີ່ມຈະຕີແຮງແຊງໜີ ຕີແຮງແຊງໜີຈາກໄກ່ທອງຈະເລີນສຸກ ໄກ່ທອງຈະເລີນສຸກກໍບໍ່ຍອມຄືກັນ ເອົາແລ້ວວ່າໃຜຈະເປັນໃຜພີ່ນ້ອງເອີຍ. ເອົາລະເວີຍ ຕ່າງຄົນຕ່າງບໍ່ຍອມ ເປັນຄູ່ຊິງ ເອົາລະເວີຍ ທ່ານຜູ້ຊົມ ຜູ້ຊົມທີ່ມີກຽດທີ່ເຄົາລົບ ໃນນາມໄກ່ເອີຍ ໄກ່ທອງ ພໍໃສ່ແລ້ວ ພໍປາ ພໍໃສ່ ແຟມິລີ ຈີ້ຂຶ້ນມາ ແຟມິລີ ຈະແຊງ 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 ແຟມິລີ ເຂົ້າເສັ້ນໄຊ. ດຽວເບິ່ງເພິ່ນວ່າຊິຈາກຄະນະກຳມະການເຈົ້າ ຖືວ່າເປັນຄູ່ຊິງສົມນ້ຳສົມເນື້ອອີ່ຫຼີພີ່ນ້ອງເອີຍ. ກຳມະການຜູ້ຊົງກຽດ ບໍ່ລໍຊ້າ ເຮືອທີ່ໄດ້ຊະນະເລີດໃນປາງບຸນປະຈຳປີ 2026 ຢູ່ທີ່ທ່ານ້ຳບ້ານເກີດໃຕ້ ສິງຂັນຫ້ານ ເລຂາພັກເມືອງ ເມືອງທຸລະຄົມ ໄດ້ແກ່ ໄດ້ແກ່ ແຟມິລີ ເຈດີບີ ອັນດັບທີສອງໄດ້ແກ່ເຮືອຊ່ວງໄກ່ທອງຈະເລີນສຸກ ອັນດັບທີສາມໄດ້ແກ່ເຮືອຊ່ວງສະຫຼາມໄຊລັດສະໝີນຳໂຊກ ແລະ ອັນດັບທີສີ່ໄດ້ແກ່ເຮືອຊ່ວງ ເຮືອ